ໜາແທ້ໆລະພີ່ນ້ອງເອີຍ ແນແບບໜາປຸກເລີຍ. ຈັບເບິ່ງຢູ່ຫະ ບໍ່ແມ່ນລູກບອນໃດ ເປັນໂຍນ. ເພິ່ນຮ້ອງວ່າຫຍັງອັນນີ້ນະ? ພາສາເຈົ້າ ເຈົ້າເອີ້ນວ່າຫຍັງນີ້ນະ? ເອົາເບິ່ງຄັກໆ ເບິ່ງດີໆ ເບິ່ງຢູ່ຫະ. ນີ້ແຫຼະ ຈະນີ້ເນາະ ນີ້ພີ່ນ້ອງ. ເອົາ ກິນເອົາເບິດຫັ້ນ ທຳຈັກສອງສາມໝາກຫັ້ນແຫຼະເນາະ. ໂອ້ ໄດ້ບໍ່? ເບິດແລ້ວບໍ່? ໝົດແລ້ວ. ໄປ ມັນລົ້ມແລ້ວເດ້ ມັນເປື່ອຍ. ໂອ້ ເປັນຈັ່ງໃດພໍ່ຕູ້? ໄປໃສຄືແຕ່ງຕົວຫຼໍ່ແທ້ອັນນີ້? ໄປ ຮະ? ລວມ ໄປລວມ. ໂດຍ. ເອົ້າ ມື້ນີ້ວັນຫຍັງມື້ນີ້ນະ? ວັນອາທິດ. ເບິ່ງກ່ອນເດີ ອັນນີ້ໃໝ່ກ່ອນ. ໂອ້ ໃສ່ເສື້ອເຊີດຕາກະໂລເນາະ. ໂດຍ. ວັນຫຍັງເກາະ? ວັນອາທິດ. ວັນອາທິດ. ໂດຍ. ໂອ້ ລາວເວົ້າແບບອັນ ວັນບໍ່ຄ່ອຍເຕັມປານໃດພີ່ນ້ອງເນາະ. ໂດຍ. ເອົາວັນອາທິດເນາະ. ໂດຍ. ວັນອາທິດເບິດມື້ມື້ນີ້ບໍ່? ໂດຍ. ໂດຍ. ໂອເຄ ເອົາ ເບິ່ງນີ້ກ່ອນຊະພີ່ນ້ອງເອີຍເນາະ. ນຳກັນບໍ່? ໂດຍ. ໂອ້ ເອົາ ແວະມາກະຢ້ຽມຢາມຍາມເຊົ້າແດ່ພີ່ນ້ອງເນາະ ເພາະວ່າຕອນແລງກະວ່າຊິເຂົ້າມາແລ້ວ ບາດນີ້ ແນວໃດພີ່ນ້ອງເອີຍ ມັນຄ່ຳມືດແດ່ແຫຼະເນາະ ວັນເວລານີ້. ເອົາ ເຮັດງານກະແຂ່ງວັນເວລາ ມັນໂດດຄ່ຳໄວພີ່ນ້ອງເອີຍ. ສອດພຸ້ນສອດພີ້ຢູ່ ເອົາໄປມາໂດດຄ່ຳໄວ. ຄັນວ່າຟ້າຝົນຕົກແດ່ບັດຍັງໜັກ. ແຕ່ງຕົວງາມແທ້. ໂອ້ ໄດ້ເສື້ອງາມເນາະ. ອັນ ຊຸ່ງສິ້ນເສື້ອທີ່ອັນເຮົາໃຫ້ມື້ນັ້ນບໍ່ນີ້ນະ? ໂດຍ. ໂອ້ ເນາະພີ່ນ້ອງເອີຍ ພໍດີເບິດເລີຍເນາະ. ລາວກໍຮູ້ຈັກຍິ້ມເລີຍພີ່ນ້ອງເອີຍເນາະ. ເນາະ ເອົາ ເອົາແຫຼະເນາະ ມາພົບມາເຈີກັນ ກະມາອັບເດດຢ້ຽມຢາມຖາມຂ່າວ ມາພູດມາຄຸຍ ແຈ້ງພໍ່ແມ່ພີ່ນ້ອງ FC ເຮົານຳກັນນີ້ແຫຼະພີ່ນ້ອງເນາະ ເລື່ອງບ້ານເຮືອນຊານລານຊ່ອງເນາະ ກະຍັງມີງົບເທົ່າເກົ່າເທົ່າເດີມເນາະ. ໂດຍ. ຍັງເທົ່າເກົ່າເທົ່າເດີມ ຍັງມີແຕ່ເສົາ ແລ້ວກະທັງງົບທີ່ທາງບໍ່ຊຽງໄດ້ແຈ້ງໄປກ່ອນໜ້າຫັ້ນແຫຼະພີ່ນ້ອງເອີຍເນາະ. ມີຢູ່ ໂດຍ 19 ລ້ານ ແລ້ວບໍ່ຮູ້ວ່າຊິໄປແນວໃດຕໍ່ບັດນີ້ພີ່ນ້ອງ. ຖ້າວ່າປະມານຈັກ 25 ຫຼື 26 ລ້ານນີ້ກະຈະ ໄມ້ອາດຈະໄດ້ຊຸດໜຶ່ງເນາະ ເພາະວ່າຄວາມກວ້າງຄວາມຍາວນີ້ກະຊິເອົາສ່ຳກັບບ້ານນ້ອງປັອບຫັ້ນແຫຼະພີ່ນ້ອງເນາະ. ລາຄົງລາຄາກະໄມ້ປະມານ 25 ລ້ານປາຍເນາະ. ໂດຍ. ເອົາ ກະຍັງບໍ່ທັນໄດ້ມີຫຍັງມາເພີ່ມເຕີມເນາະພີ່ນ້ອງເນາະ. ໂດຍ. ວົນວຽນມາຢູ່ນີ້ແຫຼະພີ່ນ້ອງເນາະ. ບໍ່ວ່າຝົນ ບໍ່ວ່າແດດ ບໍ່ວ່າລົມເນາະ ເຂົ້າມາຫາລາວຄືເກົ່າເນາະ ເພາະວ່ານີ້ແຫຼະພີ່ນ້ອງເອີຍ ເຮົາກະ ຄັນຊິເວົ້າກະມັນເປັນວຽກທີ່ຍັງຕົກຄ້າງຢູ່ເນາະພີ່ນ້ອງເນາະ ກໍວ່າໄດ້ ເພາະວ່າຄອບຄົວລາວກໍຫຼາຍຄົນເນາະ ຄັນຊິເວົ້າກະ ເອົາ ເອົາລະເນາະ ກະຍັງວ່າກັນພີ່ນ້ອງເອີຍເນາະ. ເອົາ ສະບາຍດີເດີ. ສະບາຍດີ. ເອົາ ຫັ້ນນະພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບເຈີກັນອີກຄືເກົ່າ ຄືເດີມພີ່ນ້ອງເນາະ. ບັນຍາກາດຍາມເຊົ້າກະຊິຄຶ້ມໆເນາະ ພໍ່ຕູ້ເນາະ. ໂດຍ. ມື້ນີ້ເປັນວັນອາທິດ ແລ້ວກະແບບບໍ່ໄດ້ຄ່ອຍເຮັດວຽກແລ້ວມື້ນີ້ເນາະ. ໂດຍ. ໂດຍໆ ເອົາ ກິນແລ້ວບໍ່ເຂົ້າ? ກິນແລ້ວ. ໄດ້ຫຍັງກິນ? ໜໍ່ໄມ້. ຕົ້ມໜໍ່ໄມ້. ໂດຍ. ຕົ້ມໜໍ່ໄມ້ ຫຼືວ່າອາບັງເນາະ. ໂດຍ ອາບັງ. ອັນທາງໄອ້ປັ້ນນີ້ມາແລ້ວເດີ ແຕ່ວ່າລາວໄປບ້ານສະກີພີນພີ່ນ້ອງ ຄືວ່າມີພີ່ນ້ອງເສຍຢູ່ບ້ານສະກີພີນ. ໂດຍ. ກໍເລີຍນີ້ແຫຼະພີ່ນ້ອງເນາະ ກັບລາວກໍໄປວຽກງານລາວຊ່ວງນີ້ ກໍເພາະວ່າລາວກໍໄປຫາເຄື່ອງຂອງໄປຂາຍແດ່ ໜໍ່ມົງໜໍ່ໄມ້ນີ້ແຫຼະເນາະ ພໍໄດ້ ໂດຍ ເງິນ ລູກສົ່ງເຂົ້າໂຮງຮຽນລາວວ່າ. ໂດຍ. ເອົາລະພໍ່ຕູ້ ມີຫຍັງນີ້ນະ? ຈັກຊິຊື້ຫຍັງມາຝາກ? ໜາແທ້ໆລະພີ່ນ້ອງເອີຍ ແນແບບໜາປຸກເລີຍ. ຈັບເບິ່ງຢູ່ຫະ ບໍ່ແມ່ນລູກບອນໃດ ຢ່າໄປໂຍນ. ເພິ່ນຮ້ອງວ່າຫຍັງອັນນີ້ນະ? ພາສາເຈົ້າ ເຈົ້າເອີ້ນວ່າຫຍັງນີ້ນະ? ເອົາເບິ່ງຄັກໆ ເບິ່ງດີໆ ຊື່ຫຍັງ? ເຄີຍກິນຢູ່ບໍ່? ເຄີຍ ແຕ່ວ່າບໍ່ຮູ້ຊື່. ຊ່າງແທ້ນີ້ ເວົ້າແທ້ນີ້ບໍ່ຮູ້ຊື່ ພາສາບ້ານເຈົ້າເດ້ ເຂົາກໍບໍ່ມີຊື່ຄືກັນບໍ່? ບໍ່. ໝາກກະຫຼ່ຳປີ ກະຫຼ່ຳປີ. ໂອ້ຍເນາະ ເອົາ ກະກະຫຼ່ຳປີ ຫົວໜັກພີ່ນ້ອງເອີຍ ຄັນຊິເວົ້າກະມາປາດໆ ແລ້ວກະແລ້ວແຕ່ຊິເຮັດກິນເນາະ. ເຮົາກໍ ໂດຍ ບໍ່ຮູ້ວ່າຊິຊື້ຫຍັງມາຝາກກັບອັນນ່າ ເຂົ້າປຸ້ນພີ່ນ້ອງເອີຍ ເຂົ້າປຸ້ນສອງຖົງຢູ່ນີ້ເດີ. ໂດຍ. ຫຼືວ່າຂະໜົມຈີນ ແຕ່ວ່າບໍ່ມີນ້ຳໄດ໋ ມີແຕ່ເປົ່າຊື່ໆ. ໂດຍ. ກໍເລີຍເອົາມານີ້ແຫຼະ ແລ້ວແຕ່ຊິເຮັດກິນ. ເອົາຫັ້ນແຫຼະ ປະຕູ ເອົາເອີຍ ໃຫ້ເຈົ້າກໍໄດ້ ເອົາ ເອົາຫັ້ນແຫຼະ ໄປລວມຢູ່ໃສເກາະ? ບ້ານນີ້ ເຮືອນເຈົ້າຊື່ກະເດັນນີ້. ອໍ ເຮືອນຫຼັງນີ້ບໍ່? ໂດຍ. ເຮືອນອ້າຍເພິ່ນທີ່ວ່າຊື້ດິນຢູ່ນີ້ເນາະ. ໂດຍ. ໄປລວມຢູ່ຫັ້ນທຸກວັນອາທິດ. ໂດຍ. ດິນເຮົາເປັນນີ້ໄດ້ຖົມຫຼາຍເຕີບຢູ່ບໍ່? ໂດຍ. ໄປ ດຽວຍ່າງເລາະເບິ່ງກ່ອນເນາະ. ໄປພີ່ນ້ອງ ໄປຍ່າງເລາະເບິ່ງພຸ້ນລະ. ໂອ້ ແດດອອກມາແລ້ວນີ້ເນາະ. ໂດຍ. ໃຄຢູ່ ໃຄຢູ່ພີ່ນ້ອງ. ແທ້ນະ ໂອ້ ຖົມໄວດີນີ້ເນາະ. ໂດຍ. ຮອດພີ້ແຫຼະ ວ່າຄວາມເລິກມັນນີ້ເກືອບ 50 ເຊັນພຸ້ນເດ້ນີ້. ນີ້ແຫຼະນີ້ ເອົາດິນຢູ່ແຖວເທິງຫັ້ນ ມັນຍັງຫຼາຍຢູ່ເນາະ. ໂດຍ. ຖົມໄປໂລດປະຕູເອີຍ ຄ່ອຍເຮັດໄປ ດຽວນີ້. ນີ້ເດ້ ຂຸດເອົາດິນແຖວນີ້ ຄ່ອຍເຊາະໆລົງມາເນາະ. ໂດຍ. ເອົາລົງໄປຖົມຢູ່ພຸ້ນແຫຼະ. ເຮົາຂຸດນຳກັນເມື່ອວານນີ້ເນາະ. ໂດຍ. ນີ້ນະພີ່ນ້ອງ ອັນນີ້ໃຫ້ລາວ ໃຫ້ປະຕູລາວຖົມຢູ່ນີ້ກ່ອນພີ່ນ້ອງເອີຍ ຖົມນີ້ເດີປະຕູເດີ. ໂດຍ. ໃຫ້ມັນຕົງກັບກົກໄມ້ນີ້ ທາງຝັ່ງນີ້ນະ ເຈົ້າຖົມໄປເລີຍ. ໂດຍ. ຖົມໃຫ້ມັນພຽງ ແລ້ວບັດນີ້ ລາງເທື່ອມີໄມ້ເສັ້ນມາແລ້ວ ອັນນ່າ ຈັ່ງຍົກຍ້າຍກະຕູບນີ້ໄປພີ່ນ້ອງເອີຍເນາະ. ໂດຍ. ຈັ່ງຍົກຍ້າຍກະຕູບນີ້ໄປໃຫ້ລາວຢູ່ແຈພຸ້ນແຫຼະ ເພາະວ່າໃຫ້ມັນເປັນແຖວດຽວກັນເລີຍຊະ ເພາະວ່າບ້ານອີກຫຼັງໜຶ່ງ ຖ້າມີການປຸກສ້າງຂຶ້ນໄປເນາະ. ໂດຍ. ເພາະວ່າຈັ່ງໃດພີ່ນ້ອງ ໃຫ້ມັນຢູ່ແຖວດຽວຫັ້ນນະເນາະ. ອັນນີ້ມັນຢູ່ທາງໜ້າພຸ້ນລະ ມັນບໍ່ງາມ. ມີທັງພີ່ນ້ອງ FC ວ່າຖາມມາວ່າ ຄືບໍ່ເອົາດິນຖົມເຂົ້າໄປໃນໃຕ້ຖົນໃຫ້ລາວແດ່ ກະບໍ່ໃຫ້ລາວຖົມພີ່ນ້ອງເອີຍ ມັນສະເໝີຢູ່ແຫຼະ ເພາະວ່າຍັງຊິຍົກຍ້າຍໃຫ້ລາວເຂົ້າໄປພຸ້ນຢູ່. ອັນນີ້ມັນເປັນໜ້າບ້ານ ມັນເປັນແບບຈັກແນວໃດນະພີ່ນ້ອງ. ແຕ່ວ່າກ່ອນຕັ້ງຂຶ້ນໄປນັ້ນ ພໍ່ຕູ້ລາວນັ້ນ ແຄ່ວ່າລາວກໍບໍ່ຈັກຫຍັງຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ຊ່າງກໍຖາມຢູ່ ຊ່າງວ່າຕັ້ງໃສ ລາວບໍ່ຈີ້ໃສ່ໝ່ອງນີ້ເລີຍ ບໍ່ຊຽງບັດມາບໍ່ທັນ. ທາງອ້າຍປັ້ນກະບໍ່ໄດ້ຂຶ້ນມານຳແດ່ມື້ນັ້ນກະພີ່ນ້ອງເອີຍເນາະ. ຖ້າອ້າຍປັ້ນຢູ່ນຳກະຊິແນະນຳບອກໃຫ້ລົງພຸ້ນແຫຼະ ແຕ່ວ່າມາບໍ່ທັນ ມັນກໍເລີຍໄດ້ຕັ້ງ ກໍເລີຍຕັ້ງໄປເລີຍບາດນີ້ຫັ້ນນະພີ່ນ້ອງເອີຍ. ກະຫັ້ນແຫຼະພີ່ນ້ອງເອີຍ ກະມາພູດມາຄຸຍນຳກັນເນາະ. ຖືວ່າກິນເຂົ້າແຕ່ເຊົ້າເລີຍເນາະ ຊຸມເຈົ້າກະເນາະ. ໂດຍ. ຕື່ນມານີ້ກິນເລີຍບໍ່? ກິນເລີຍ. ວ່າ 7 ໂມງພີ່ນ້ອງ ຕອນນີ້ກໍ 8 ໂມງປາຍ ຊິເວົ້າກັນເນາະ. ກໍຖືວ່າກິນເຂົ້າໄວຢູ່. ບັດນີ້ເລີກຈັກໂມງບັດນີ້ປະຕູ? ເລີກ 11 ໂມງເລີກ. 11 ໂມງເລີກເນາະ. ໂດຍ. 11 ໂມງເລີກ ແລ້ວກະເຮັດວຽກເຮັດງານປົກກະຕິທົ່ວໄປບັດນີ້ເນາະ. ໂດຍ. ນັ້ນແຫຼະ ກະພີ່ນ້ອງເນາະ ຝາກພີ່ຝາກນ້ອງ FC ເຮົາເບິ່ງທາງນີ້ນຳແດ່ເດີພີ່ນ້ອງເດີເນາະ. ຜັກດັນຊ່ອຍກັນນະພີ່ນ້ອງເນາະ. ຜັກດັນຊ່ອຍກັນ ເພາະວ່າມັນມີແຕ່ເສັ້ນທາງເສັ້ນດຽວນະພີ່ນ້ອງເນາະ ຄັນຊິເວົ້າກັນແນວນີ້ນະ. ເຊິ່ງກໍພະຍາຍາມເຂົ້າມາຕະຫຼອດນະພີ່ນ້ອງ ເພາະວ່າຢາກສ້າງຄວາມຝັນໃຫ້ທາງຄອບຄົວລາວ ແລ້ວກໍທາງພີ່ນ້ອງ FC ທີ່ລຸ້ນຊົມເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ເມື່ອວານມື້ກ່ອນນີ້ກໍນຳທາງພໍ່ຊ່າງເກດຫັ້ນແຫຼະ ມາໂອ້ລົມເລື່ອງຄ່າຊ່າງເນາະ ເພິ່ນກໍຢາກໄດ້ນຳ 30 ລ້ານກີບ 30 ລ້ານກີບ ແຕ່ວ່າເຮົາກໍຍັງບໍ່ 100 ເປີເຊັນດອກວ່າຊິເອົາທີມງານພໍ່ເພິ່ນພີ່ນ້ອງເນາະ ເພາະວ່າພໍ່ເພິ່ນກໍວຽກກໍຫຼາຍເນາະ ຊິມີທັງເຄສແມ່ນ້ອງເອິງນຳແດ່ ຍັງນັ່ງລໍຢູ່ຕອນນີ້ນະພີ່ນ້ອງເອີຍ ກັບທາງບ້ານໜອງລັງນຳແດ່ ຢູ່ບ້ານສາມຫາ ທີ່ທາງບໍ່ຈັນຮັບຜິດຊອບຕອນນີ້ພີ່ນ້ອງເນາະ ກໍເລີຍລາວຊິດຶງໄປດຶງມານະພີ່ນ້ອງ ຖ້າດຶງມາທາງນີ້ນຳກະມັນຊິຢ້ານວ່າເຫິງເນາະ ຄັນຊິເວົ້າກະ ອັນນີ້ກໍເວົ້າເຜື່ອໄວ້ນະພີ່ນ້ອງ ຢ້ານເຜື່ອມີງົບມາແບບກະທັນຫັນເນາະ ຫຼືວ່າມາແບບຈວດຈາດຫັ້ນນະພີ່ນ້ອງເອີຍເນາະ ກໍເລີຍອາດຈະມີການປ່ຽນແປງເລື່ອງຊ່າງກໍເປັນໄປໄດ້ເນາະ ເຂດທາງພໍ່ນ້ອງຄຳດີນີ້. ໂດຍ. ເພາະວ່ານີ້ແຫຼະພີ່ນ້ອງເນາະ ເຮົາກໍບໍ່ໄດ້ຮັບປາກດອກວ່າຊິເອົາທາງພໍ່ເພິ່ນ ແຕ່ວ່າເຮົາເອົາພໍ່ເພິ່ນມາລົມລາຄົງລາຄານຳກັນວ່າເຫັນດີນຳບໍ່ເນາະ ເພາະວ່າເຮົາກໍຄຸຍນຳຊ່າງກ່ອນໜ້າເນາະ. ໂດຍ. ລາຄາເທົ່ານັ້ນເທົ່ານີ້ ເພິ່ນກໍລາຄາເທົ່ານີ້ເນາະ. ໂດຍ. ໂອເຄ ຫັ້ນແຫຼະພີ່ນ້ອງເນາະ ກະປະມານນີ້ເນາະພີ່ນ້ອງເນາະ ວ່າຈັ່ງຄຸຍນຳກັນ. ດຽວຊິຍ່າງເລາະໄປເບິ່ງສວນກ່ອນຈັກໜ່ອຍ. ປະຕູ ໝາກດິນຟ້ານັ້ນຄືມີຢູ່ສອງໝາກ ມື້ນັ້ນມາ ມື້ນີ້ຄືບໍ່ເຫັນ ໝາກເລັບໄມ້ນະ ຄົນຂະໂມຍແຫຼະເນາະ. ໂດຍ. ຮະ ໃຜຂະໂມຍ? ຢາກ ໂອ້ຍ ປະມານນີ້ແຫຼະມື້ນັ້ນພີ່ນ້ອງ. ເສັດຂ້ອຍແລ້ວມື້ນີ້ ໂຫ ຊຽງກໍມັກກິນຢູ່ ມາມື້ນີ້ໂລດບໍ່ມີຊ້ຳ. ໂດຍ. ປະຕູບໍ່ຈັກບໍ່? ບໍ່. ອ່ະ ຫັ້ນແຫຼະເນາະ ອັນ ເຈົ້າເຄີຍເບິ່ງລາຍມືລາຍຫຍັງຢູ່ບໍ່? ເປັນຢູ່ບໍ່? ບໍ່. ເຄີຍເບິ່ງດວງເບິ່ງຫຍັງຢູ່ບໍ່? ບໍ່. ເຄີຍ. ຍ້ອນວ່າກ່ຽວກັບທາງໝໍທາງຫຍັງບໍ່ເປັນ ບໍ່ໄດ້ເປັນເນາະ? ບໍ່. ນີ້ວ່າກັນນະ ຊິໃຫ້ເບິ່ງລາຍມືນີ້ ເປັນຢູ່ບໍ່? ບໍ່. ມັນລາຍມືແບບຈັ່ງໃດພີ່ນ້ອງເອີຍ ມີແຕ່ກາກະບາດ ຄັນຊິເວົ້າກະກາກະບາດຕາມຮ່ອງນີ້ເຕັມຢູ່ນະ ເບິ່ງນີ້ກະ ວ່າກາກະບາດປຶບ ຂ້າງຂວາ ຂ້າງຊ້າຍນີ້ຍັງຫຼາຍພີ່ນ້ອງເອີຍ ຕາມຮ່ອງນີ້ ກາກະບາດຢູ່ສາມ ສີ່ ຫ້າພຸ້ນ ກາກະບາດຕາມຮ່ອງນະພີ່ນ້ອງ ຂີດໆໆໆລົງມາ ແລ້ວຝັ່ງຂວາກໍມີຄືກັນນະ ກໍແມ່ນເບິດເລີຍຮ່ອງນີ້ກະ ແຕ່ວ່າເສັ້ນນີ້ຈັກວ່າຫຍັງບໍ່ຈັກ ເຮັດເບິ່ງຫາລາຍມືເຈົ້າ. ບໍ່ຄືກັນເນາະ ຄົນເຮົາກັນເນາະ. ໂດຍ. ເບິ່ງຫາໂຕນີ້ ເອົ້າ ຄືເປັນໂຕເຄບາດນີ້ ລາຍມືລາວເພິ່ນເນາະ ລາຍມືມັນເປັນໂຕເຄ. ເອົາເບິ່ງຫັ້ນ ຈີ່ເບິ່ງກ່ອນ ໃຊ້ປະຕູເບິ່ງໃກ້ໆຢູ່ຫັ້ນ ແບເບິ່ງຢູ່ຫັ້ນ. ນີ້ນະ ເຈົ້ານີ້ເນາະ ນີ້ພີ່ນ້ອງ ເອົ້າ ນີ້ມັນຍັງອອກຂຶ້ນມາແບບຊີ້ ຄືໂຕເຄນະພີ່ນ້ອງ ຄັນຊິເວົ້າກະ ນຶກວ່າເບິ່ງດວງເປັນຊິດອກເນາະ ບໍ່ຊິໃຫ້ເບິ່ງແດ່. ນີ້ພີ່ນ້ອງເອີຍ ລາຍມືກາກະບາດ ເບິ່ງຂວາກໍມີຢູ່ ແຕ່ວ່າອັນນີ້ພີ່ນ້ອງ ບໍ່ເຄີຍ ແຕ່ເກົ່າມັນກໍບໍ່ຄ່ອຍເຫັນຊັດ ອັນນີ້ມາເຫັນເດ້ນີ້ພີ່ນ້ອງ ກາກະບາດ. ເອົາ ກະຕາມນັ້ນແຫຼະພີ່ນ້ອງເນາະ ເພາະວ່າ ອັນນີ້ແຫຼະ ທາງເຂດພໍ່ນ້ອງຄຳດີນີ້ກະ ເຈົ້າເຮັດໄປກ່ອນເດີພໍ່ຕູ້ເດີ. ໂດຍ. ຜົມນີ້ແຫຼະຄອຍເຮັດໄປເນາະ. ໂດຍ. ເຮົາຈະກະຊິເຂົ້າມາຕະຫຼອດດອກເນາະ ເຂົ້າມາເບິ່ງ ໂດຍ ອັບເດດເບິ່ງນຳກັນຕະຫຼອດພີ່ນ້ອງເອີຍ ກະບໍ່ປະບໍ່ຖິ້ມລາວ ເບິ່ງແຍງນຳກັນຫັ້ນແຫຼະ. ເພາະວ່າຊິເວົ້າແນວໃດພີ່ນ້ອງເອີຍເນາະ ກັບອັນນ່າ ມື້ນີ້ນັ້ນເຮົາຊິເດີນທາງເມືອກ່ອນເດີ. ໂດຍ. ບໍ່ເຊັງຊິເມືອບ້ານກ່ອນພີ່ນ້ອງເອີຍ ຊິເມືອບ້ານຈັກ ກະບໍ່ເຫິງດອກ ເມືອຈັກສອງມື້ ເມືອມື້ນີ້ ມື້ອື່ນ ໂດຍ ແລະມື້ຮືກໍເດີນທາງມາ. ໂດຍ. ເພາະວ່າເຮົາມີວຽກກຳລັງລໍຢູ່ ແຕ່ວ່າບໍ່ເຊັງຢາກເມືອບ້ານ ເພາະຄິດຮອດລູກແລ້ວພີ່ນ້ອງ. ໂດຍ. ຄິດຮອດທາງຄອບຄົວຫັ້ນແຫຼະພີ່ນ້ອງເນາະ ຄັນຊິເວົ້າກໍມັນຫ້າມໃຈບໍ່ຢູ່ແລ້ວພີ່ນ້ອງ ຂໍອະນຸຍາດກັບເມືອບ້ານກ່ອນພີ່ນ້ອງເນາະ ເມືອ ໂດຍ ຈັກສອງມື້ ແລ້ວກະ ເພາະວ່າທາງລູກສາວນີ້ຈັກໜ້ອຍສິ້ນເດືອນນີ້ກະຊິໄດ້ເປີດເທີມເຂົ້າໂຮງຮຽນແລ້ວນະພີ່ນ້ອງເອີຍເນາະ. ໂດຍ. ສອງສາວ ມັນຊິໄດ້ເສຍຕັງອັນນ່າ ເສຍຄ່າເທີມ ຊື້ຊຸດອຸປະກອນການຮຽນອີກແລ້ວນີ້ພີ່ນ້ອງເອີຍ ຈັກໜ້ອຍນີ້. ໂດຍ. ອັນແລກກະເມືອບ້ານກ່ອນແດ່ພີ່ນ້ອງເນາະ ເມືອຈັກສອງມື້ ໂດຍ ເຊິ່ງກະຊິຂຶ້ນມາແລ້ວກະແມ່ນວ່າບຸກນຳກັນເລີຍບາດນີ້ກະ. ເອົາ ດຽວເຮົາກະຈົບຈາກນີ້ແລ້ວ ບໍ່ເຊັງກະຊິໄປແຈ້ງແຕ່ລະເຂດຫັ້ນແຫຼະພີ່ນ້ອງເນາະ ເພາະວ່າແຕ່ລະເຂດ ໂດຍ ເພາະວ່າທາງພີ່ນ້ອງກະລໍລຸ້ນລໍຊົມລໍເບິ່ງຢູ່ ເຫັນວ່າດຽວບໍ່ ໂອ້ ຄືບໍ່ແຈ້ງ ຈັ່ງຊັ້ນຈັ່ງຊີ້ນະພີ່ນ້ອງເນາະ ຊິແຈ້ງ ໂດຍ ນີ້ກະແຈ້ງພີ່ແຈ້ງນ້ອງກ່ອນ ກັບລໍໃຫ້ທາງຟ້າຝົນມັນແດດໃຫ້ມັນ 100% ກ່ອນເນາະ ເວລາຂັບເຄື່ອນອີ່ຫຍັງຕ່າງໆນີ້ ມັນຈັ່ງງ່າຍພີ່ນ້ອງເອີຍເນາະ. ມື້ນັ້ນ ໂດຍ ເຮົາກະຢູ່ໃນພາວະເນາະ ເຮົາກໍເຫັນຕົວຢ່າງມາແລ້ວທາງບ້ານນ້ອງປັອບມື້ນັ້ນນະພີ່ນ້ອງ ແຕ່ວ່າເຮົາເຮັດຈັ່ງໃດມັນເກີດແລ້ວເຮົາກໍຊ່ອຍກັນເນາະ ສຸດທ້າຍກໍຜ່ານພົ້ນໄປແລ້ວພີ່ນ້ອງ. ໄປ ພໍ່ຕູ້ພາໄປເບິ່ງສວນແດ່ໄປ ດຽວຈັກໜ້ອຍຈັ່ງເມືອເນາະ. ໂດຍ. ຈັກໜ້ອຍຈັ່ງໄປລວມເບິ່ງສວນກ້ວຍກ່ອນພີ່ນ້ອງເອີຍ. ເອົາ ນ້ອງຄຳດີເນາະ ແຖວນີ້ຊິແໜ້ນແລ້ວແຖວນີ້ເນາະ. ໂດຍ. ແຕ່ວ່າດິນມັນແຖວນັ້ນມັນນ້ຳເນາະ ມັນຈະທະລັກລົງໄປພຸ້ນເນາະ ລົງໄປລຸ່ມ. ປູນນີ້ບໍ່ປົກກະຢ່າເດີ. ໂດຍ. ໃຫ້ມັນ ນ້ຳມັນຖືກນັ້ນແຫຼະ ມັນຈຶ່ງແຂງ. ໂດຍ. ບໍ່ປົກມັນກະຢ່າ. ໂອ້ ແມ່ນຫຍັງຫັ້ນນະ? ແອມ. ແອມ. ໂດຍ. ໂອ້ ແອມ ຫຼືວ່າວິທະຍຸເນາະ MP3. MP3. ເອົາ ທາງນ້ອງຄຳດີກະຫັ້ນແຫຼະ ປະຄັບປະຄອງໄປກ່ອນລະເດີ. ຢາທັນໄດ້ເບິດບໍ່ ຢາກິນ? ຍັງນຳ ເຮົາມາຫ້ວຍ ຍັງຢູ່ບໍ່? ຍັງ. ກິນຢູ່ບໍ່? ກິນ. ບໍ່ແມ່ນບໍ່ໄດ້ກິນຊ້ຳບໍ່ຈັກບໍ່? ຈ້າ. ກິນຢູ່ບໍ່ລະ? ມາຈ້ານຳເຮົາ ຈ້າໄດ໋. ກິນຢູ່ບໍ່? ກິນເຊົ້າແລງໄດ໋ ກິນກ່ອນອາຫານ ຢາບຳລຸງກະດູກ ບໍ່ໄດ້ກິນບໍ່? ກິນ. ກິນເຂົ້າກິນ. ກິນຫັ້ນລະ ກິນໃຫ້ມັນບຳລຸງກະດູກນີ້ແລ້ວເດີ. ໂດຍ. ມັນຈັ່ງຫາຍຈັ່ງເຊົາ. ໄປ ຍ່າງໄປເບິ່ງພຸ້ນກ່ອນ. ຢູ່ດອກພີ່ນ້ອງ ຄືສີລົມໆເນາະ. ໂດຍ. ນີ້ໄດ ຫາສ່ອງເບິ່ງເຫັດປວກນີ້ບໍ່ມີບໍ່ ພໍ່ຕູ້? ບໍ່ມີລະເບີດບໍ່? ບໍ່. ແມ່ນບໍ່? ແມ່ນ. ໂອ້ຍ ຕົວະບໍ່ຈັກດອກນີ້. ເຂົ້າໄປໃນນີ້ກ່ອນ ກໍໄດ້ຕົວະ. ຮະ? ບໍ່ໄດ້ຕົວະບໍ່? ບໍ່. ບໍ່. ບໍ່ມີໝາກກ້ວຍແກ່ເລີຍເນາະ. ໂດຍ. ກ້ວຍມັນບໍ່ງາມແລ້ວພີ່ນ້ອງເນາະ. ໂອ້ ໝາກຫຸ່ງເນາະ ເປັນໝາກເລີຍ ມາປູກໄວ້ ເປັນໝາກ ນີ້ເລີຍ ໝາກຫຼິ້ນໄຟ ໝາກຫຼິ້ນນີ້ນະພີ່ນ້ອງ ຟ້າທະລາຍໂຈນບໍ່? ເອົາ ໝາກຫຸ່ງຄືຫັກກົກນັ້ນນະປະຕຸ ໄປເອົາໝາກມັນມາໄປ ໄປຫຍັງ? ຝົນຢາດເລີຍ. ເຈົ້າເມືອມື້ອື່ນໄປເອົາອີ່ຫຼີ ເມືອມື້ນີ້ເຈົ້າ. ເມືອມື້ນີ້ແລ້ວ ຢ່າແລ້ວ ບໍ່ເປັນຫຍັງ ເຈົ້າກໍໃຫ້ແລ້ວເດ້ ມື້ນັ້ນກໍໄດ້ ເປັນຫຍັງ ຍັງຢູ່ໃຫ້ ຍັງຫຼາຍ ສະດີນະ. ໂດຍ. ອັນນີ້ໄດ້ຊະ ກໍເມືອຕອນແລງໂລດ ບໍ່ໄດ້ແມ່ນເມືອຕອນນີ້ ເມືອຊ່ວງ 3-4 ໂມງແລງພຸ້ນ ເອົາເມືອນະ. ໂດຍ. ໄປເອົາອີ່ຫຼີນະ ອີ່ຫຼີຫຼາຍຢູ່ໃຫ້. ສະດີອ່ອນບໍ່? ໂດຍ. ຊັ້ນກໍ ແລ້ວບໍ່ໄດ້ກັບຕອນນີ້ຫຼອກ ແຕ່ວ່າຕອນແລງພຸ້ນ ຄັນວ່ານັ້ນກໍຊິເຂົ້າມາອີກເທື່ອໜຶ່ງ. ໂດຍ. ຢາກໄດ້ຢູ່ໝາກສະດີ ກໍເມືອ ໂດຍ ເຮັດ ເມືອຝາກເຂົາເຈົ້າຂອງຫວານ. ນະ ມັນ ອັນນີ້ເນາະ ນີ້ມັນກົນ ມັນກົນເລີຍປະຕູນີ້ ນະ ຂຶ້ນບໍ່? ລົ້ມເລີຍເນາະ ໂອ້ຍ ພີ່ນ້ອງ. ນັ້ນແຫຼະ ມັນກົນລະ ເຮັດນີ້ໄດ໋ ເອົາແມ່ໝາກມັນ ເອົາມາຕຳ ໝາກໃຫຍ່ຢູ່ບໍ່? ປິດເອົາແມ່ປະຕູ ປິດເອົາໂລດຫະ ປິດເອົາເບິດຫັ້ນ ທຳຈັກສອງສາມໝາກຫັ້ນແຫຼະເນາະ. ໂອ້ ໄດ້ບໍ່? ເບິດແລ້ວບໍ່? ໝົດແລ້ວ. ໄປ ມັນລົ້ມແລ້ວເດ້ ມັນເປື່ອຍແລ້ວເນາະ. ໄປ ເອົາ ເລາະຊົມວິວເບິ່ງສວນ ກະໂລ່ງດີເນາະ. ລະ ນີ້ກໍຈະເປັນໂພນເນາະ ໄຖເນາະ ໄຖແລ້ວປູກໃໝ່ເນາະ ປະຕູເນາະ. ໂດຍ. ງາມບໍ່? ງາມ. ໄຖແລ້ວກໍປູກໃໝ່ນີ້ງາມເດ້ນີ້ເນາະ. ໂດຍ. ປັບໜ້າດິນໃໝ່ນີ້ພີ່ນ້ອງ ແຕ່ວ່າຫາກວ່າແລ້ວຂອງປູກຂອງຝັງຫຼາຍຊ້ຳ. ໄປປະຕູ ໄປເມືອກະຕຸພຸ້ນບາດນີ້ ເຈົ້າກໍຊິໄດ້ໄປລວມເນາະ. ໂດຍ. ນີ້ໄດ້ຊະ ຄັນວ່ານັ້ນ ເຈົ້າຊິໄປບໍ່? ຄັນວ່ານະ ເຮົາຊິເຂົ້າມາອີກຮອບໜຶ່ງ. ໄປ ໄປເອົາ. ຊັ້ນກໍປະມານ 3 ໂມງ ເຮົາຊິເຂົ້າມາໃໝ່ເດີ. ໂດຍ. ພໍດີແລ້ວອັນນ່າ ເພາະວ່າຍັງບໍ່ທັນໄດ້ພົບເຈີທາງອັນເອື້ອຍປັນນຳແດ່ ເພາະວ່າຍິນວ່າເອື້ອຍປັນນີ້ມີເລື່ອງລົມນຳຫຍັງແດ່ນະເນາະ. ໂດຍ. ປະຕູ ປະຕູ ຍຸງກັດ ປໍ ສະພາບເຈົ້າກິນນີ້ ໂຕໃຫຍ່ ໄປແລ້ວ. ໄປຊະເນາະ ຫັ້ນລະ ໄປລວມ ແລ້ວກະປະມານ 2-3 ໂມງ ເຮົາຊິເຂົ້າມາໃໝ່ເດີ. ໂດຍ ໂດຍ. ໂອ້ ກ້ວຍເທິງພີ້ບັດງາມເດ້ພີ່ນ້ອງເນາະ. ໄປຊະເນາະ ເອົາ ລ່ຳລາກ່ອນເດີພີ່ນ້ອງເດີເນາະ ດຽວຈັ່ງວ່າຈັ່ງຄຸຍນຳກັນ ໄປວຽກຕໍ່ອີກກ່ອນເນາະ. ພົບເຈີກັນໃນຄລິບໜ້າເນາະພີ່ນ້ອງເນາະ. ຄລິບນີ້ມາຢ້ຽມມາຢາມ ມາພູດມາຄຸຍນີ້ແຫຼະເນາະ ມາແຈ້ງພີ່ແຈ້ງນ້ອງນຳກັນເນາະ ສຳລັບທາງເຂດຂອງທາງພໍ່ຕູ້ລາວ ຄອບຄົວນີ້ແຫຼະພີ່ນ້ອງເນາະ. ຝາກພີ່ຝາກນ້ອງ FC ເຮົານຳກັນເດີພີ່ນ້ອງເດີເນາະ ເບິ່ງແຍງນຳກັນເນາະພີ່ນ້ອງເນາະ. ໄປເນາະ ລ່ຳລາກ່ອນ ບາຍບາຍເດີພີ່ນ້ອງເດີ ສະບາຍດີ ສະບາຍດີ.